ບໍ່ເດ ບໍ່ເອື້ອຍ ເຈົ້າຈຳວັນເດືອນປີເກີດລູກສາວເຈົ້າໄດ້ຢູ່ບໍ່? ເດືອນ 3 ເດືອນ 3 ໂດຍ. ວັນທີຫຍັງນະ? ໂຕ ກິນເຂົ້າກັບຫຍັງ? ປາດຸກ. ໂດຍ. ອ່ອມບໍ່? ຂົ້ວ. ໂອ້ ເປັນຕາແຊບແທ້ນີ້ ກິນ ຄັກແລ້ວນີ້ ກິນເດີ ກິນແຊບໆໂລດ. ເອີ ຈ້ອຍ ເອົາເລີຍ ມາເອົາຫົວເລີຍ. ຄືມາຄົວແທ້ໂຕ. ໂອ້ ກິນຂອງກິນນີ້ ພໍ່ກັບແມ່ບໍ່ທັນມັນ ແມ່ນບໍ່? ໄປນ້ອງ. ຕາຍ ຊ່າງເປັນແທ້ນີ້ ເບິ່ງກ້າງຄາຄໍໄດ້ຫຳ. ມາກິນນຳກັນເລີຍ. ກິນເດີ ກິນເອົາໂລດ ເຊີນແຊບ ຈວດໆໂລດ. ເຂົ້າເຊົ້າບໍ່ນີ້? ເຂົ້າເຊົ້າ. ເອີ. ບ້ານນີ້ກິນບໍ່ໄດ້ ເຂົ້າບູດ. ເປັນແນວໃດ? ອຸ່ນເຂົ້າເຢັນເດ້. ອຸ່ນເຂົ້າເຢັນ. ໂດຍ. ໂອ້ຍ ແມ່ນແລ້ວຊັ້ນເນາະ. ບູດໝົດ ຊ່ອງຕິດບູດໝົດ. ມາຫຼາຍບໍ່? ບໍ່ ໜ້ອຍດຽວ ແຕ່ວ່າບໍ່ໄດ້ສູ່ກິນປານໃດ ກັນເພິ່ນໄປຮຽນ. ບໍ່ຄ່ອຍສູ່ກິນ. ໂດຍ. ໃຊ້ສານທັງປະຕູນ້ອຍໄປທາງໃດ? ໄປຂາຍໄກ່ບໍ່? ລາວໄປບອກວຽກມາສົ່ງດິນຈີ. 11 ໂມງມາ. ມາບໍ່ມື້ນີ້? ໂດຍ ມາ. ຮ້ອຍ. ຮ້ອຍ. ໂອ້ ຢ້ານວ່າ ຢ້ານມັນຄົບອັນນັ້ນແລ້ວບໍ່ ເພິ່ນຈັ່ງມາ? ມັນຄົບຕາມຈຳນວນທີ່ເພິ່ນຕ້ອງການແລ້ວບໍ່ຈັ່ງມາ? ໂດຍ ແບບວ່າລາວມາສົ່ງຢູ່ໂຮງງານໃກ້ໆນີ້ເດ້. ແບບລາວມາໂຮງງານຕົວນີ້ ແລ້ວລາວມາໃຫ້ເລີຍດິນຈີນະ. ໂອ້ ໂຮງງານໃນນີ້ບໍ່? ໂດຍ. ເອົາ ເພິ່ນຄົບຈຳນວນຕ້ອງການ ເພິ່ນເລີຍມາສົ່ງເລີຍບາດນີ້. ໂອ້ ຄັນສົມມຸດວ່າເຮົາສັ່ງບາດໜ້ອຍດຽວ ມີແຕ່ຂ້ອຍຢາກຊື້ບາດ 4 ລ້ານ 2 ລາວບໍ່ມາ ເອົາມາໃຫ້. ແບບວ່ານີ້ມີໂຮງງານນີ້ເອົານຳແດ່. ເພິ່ນກໍໄດ້ໄປບອກອີກ ໂດຍ ຮອບໜຶ່ງ. ໂດຍ. ໂອເຄຊັ້ນເນາະ ກໍດີແລ້ວລະ ທີ່ເພິ່ນນັ້ນເອົາມາສົ່ງໃຫ້ເນາະ. ໂດຍ. ໃສ່ຄືວານນີ້ຄືຈັ່ງວ່າເຫັນໂຊກໃຫຍ່ຫຼົ່ນທັບ ນອນຫຼັບຢູ່ບໍ່ເດ້ມື້ຄືນນີ້? ນອນບໍ່ຫຼັບ. ບໍ່? ຈັກລ້ານ? 7 ລ້ານ. 7 ລ້ານ. 7 ລ້ານປາຍ. ໂອ້ ຜູ້ໃຫຍ່ທາງລຸງເຮີມບໍ່? ໂດຍ. ດີແລ້ວ ດີແລ້ວເນາະ. ເພິ່ນເອົາໄວ້ມາຊ່ອຍໃນສ່ວນໃດເອື້ອຍ? ຄ່າຊ່າງບໍ່? ບໍ່ ເພິ່ນໃຫ້ຂອງຂວັນ ແບບວ່າປີໃໝ່ນີ້ເດ້. ຂອງຂວັນປີໃໝ່. ໂດຍ. ປາດໂທ້ 7 ລ້ານ. ໂດຍ. ກໍໄດ້ເງິນນັ້ນໄວ້ຫຼິ້ນສົງການເທົ່ານັ້ນແລ້ວຊັ້ນ. ບໍ່ ບໍ່ໄດ້ຫຼິ້ນສົງການ ເອົາໄວ້ເງິນຊື້ເຂົ້າ. ແລ້ວກໍເອົາເງິນໄປຄ້າຂາຍ. ຊິວ່າງ່າຍໆກໍເປັນຂອງຂວັນປີໃໝ່ວ່າຊັ້ນຊະເນາະ. ແຕ່ກໍເອົາມາກໍບໍ່ໄດ້ວ່າໄປຫຼິ້ນດອກພີ່ນ້ອງ ກໍໄວ້ຊື້ເຂົ້າຊື້ນ້ຳເນາະ ຫຼືວ່າໄວ້ເຮັດຕົນເຮັດໂຕໄວ້ຈຸນເຈືອໃນຄອບຄົວເນາະ. ຖ້າວ່າເຮົາໄດ້ທຶນໄດ້ຮອນແລ້ວ ມັນກະຄ້າຂາຍກະສະດວກສະບາຍ. ໂດຍ. ເພາະວ່າເຮົາມີເງິນທຶນນຳແດ່ແລ້ວ ກໍມັນນີ້ນະ. ເອົາ ຈັ່ງໃດກໍດີໃຈນຳຫຼາຍໆເດີ. ໂດຍ. ໂອ້ 7 ລ້ານນີ້ກໍໝື່ນປາຍພຸ້ນເດີພີ່ນ້ອງເອີຍ ເປັນເງິນບາດກໍໄດ້ ໝື່ນກວ່າ. ນັ້ນລະ ພວກເຂົາຈຳວ່າ ໂອ້ຍ ນ້ອງກໍບໍ່ຮອດດອກ. ຮະ? ໄປລັກເອົາຊ່ອຍດີລອບາດ. ເອົາ ເພິ່ນໃຫ້ໂທໄປລົມນຳລາວ. ບໍ່? ໂດຍ. ແຕ່ວ່າວັນທິດລະລົມໄດ້ລາວວ່າ. ໄປເຫັນລຸງເຮີມບໍ່? ບໍ່? ຜູ້ໃຫຍ່ທີ່ເພິ່ນນັ້ນຊ່ອຍເຈົ້ານີ້ບໍ່? ໂດຍ. ເພິ່ນໃຫ້ໂທໄປລົມນຳກໍໄດ້. ໂດຍ. ເພິ່ນໃຫ້ທາງຜົວລະໂທໄປລົມນຳລາວ. ໃຫ້ທາງປະຕູນ້ອຍນີ້. ໂດຍ. ໂທໄປລົມນຳ. ໂດຍ. ເອົາ ກໍມີເວລາເນາະ ມີເວລາ ຫຼືວ່າຈັດສັນ. ດີໃຈພໍໄດ້ ດີໃຈ ເຂົ້າກໍໝົດລະວານນີ້. ດີໄປຊື້ເຂົ້າແລ້ວຈັກໜ້ອຍນະ. ຈັງຫວະພໍດີ. ໂດຍ. ໂອ້ ຈັງຫວະ. ມື້ນັ້ນຢືມເຂົ້າຊາວລາສອງຖ້ວຍ. ຮະ? ມື້ນັ້ນຢືມເຂົ້າຊາວລາສອງຖ້ວຍ. ຢືມຊາວລານີ້ ຊາວສີຫຼອກແກ້ນີ້ບໍ່? ໂດຍ. ສອງຖ້ວຍ. ສອງຖ້ວຍນີ້. ພໍໄດ້ມາມ່າ. ມາມື້ໜຶ່ງ. ໂອ້ຍ ແລ້ວກໍອຸ່ນໄປອຸ່ນມາ ເຂົ້າເຢັນມັນກໍບູດ. ເນາະ ອຸ່ນລຸເນາະ. ໂດຍ. ອຸ່ນໄດ້ເລີຍ ມັນກໍບູດແຫຼະ ຄືວ່າຫັ້ນແຫຼະ. ເອົາ ກໍພໍດີແລ້ວ ດີໃຈລະ ເພິ່ນໃຫ້ເງິນ ເພິ່ນຊ່ອຍ. ຈົນນອນບໍ່ຫຼັບ ຄືນນີ້ຈົນ 1 ໂມງນອນຫຼັບ. ມາດີໃຈວ່າ ຄິດແບບໃດນະ? ຄືວ່າເຂົ້າມັດມາ ແມ່ເພິ່ນຄິດອີ່ຕົນມາຊ່ອຍ ຝາກເງິນມາໃຫ້ ເລີຍໄດ້ຊື້ເຂົ້າກິນ ຄິດອັນນັ້ນດີໃຈ. ຄືຈັ່ງວ່າແນມເຫັນແບບວ່າ ຄືເພິ່ນຊອມເບິ່ງຢູ່ນີ້ຕິ ຄືຮູ້ແທ້ວ່າເຂົ້າເຮົາຊິເບິດແລ້ວມາພໍດີວ່າຕິ. ຂາຍເຂົ້າ ຂາຍໄກ່ກະຫຼຸດ. ໄດ້ເທົ່າໃດໄປຂາຍໄກ່ນະ? ໂອ້ ບໍ່ໄດ້ຖາມລາວ ລາວຂາຍຫຼຸດ. ຂາຍຫຼຸດ ທີ່ວ່າໄປເມື່ອວານນີ້ເດ້. ໄດ້ຂາຍເບິດທຸກໂຕບໍ່? ຍັງຢູ່. ຍັງ ເອົາມາກັບຄືນມາຈັກໂຕນະ? ຫ້າໂຕ ຈັກສີ່ໂຕ. ທີແລກບ່າວຕູນຄິດວ່າ ລາວຫາແລ້ວກໍໄປສົ່ງໃຫ້ອີກພໍ່ຄ້າ ອີກພໍ່ຄ້າກາງຫັ້ນນະພີ່ນ້ອງ ນຶກວ່າລາວຫາໄປສົ່ງໃຫ້ເຂົາ ບໍ່ແມ່ນເນາະ ລາວຫາຊື້ແລ້ວກໍມາຂີ່ລົດເລາະຂາຍອີກຈັ່ງຊີ້ເດ້. ແມ່ນບໍ່? ໂດຍ. ແລ້ວວ່າລາວເອົາມາແຕ່ສະຫວັນ ລາວກໍລົງແຕ່ລົດໂດຍສານ ລາວກໍມັດຍ່າງໃສ່ລົດຈັກ ແລ້ວລາວກໍໄປປຸບ ໄປຕໍ່ອີກ ໄປຕໍ່ອີກ ໄປຕໍ່ ແລ້ວຂາຍຢູ່ເລາະຢູ່ທາງ. ຕາຊາຍແດນ ຕາຕະຫຼາດຊາຍແດນຮອດດ່ານ ແລ້ວກັບມາດ່ານ ແລ້ວບໍ່ມີໃຜຊື້ ແລ້ວກໍກັບມາ. ພຸ້ນລະເຂົ້າທາງບ້ານນ້ອງນິວ ຮູ້ບໍ່ບ້ານນ້ອງນິວນະ? ຮະ? ບ້ານນ້ອງນິວ ພວກເຈົ້າຮູ້ບໍ່? ບ້ານນ້ອງນິວ. ໂດຍ. ເຂົ້າທາງໃດເອື້ອຍ? ເອົາ ທາງເຂົ້າບ້ານສະມູນເດ້ ເບື້ອງນີ້ເດ້. ທາງຕົງຂ້າມກັບບ້ານສະມູນ. ໂດຍ. ບ້ານຕົງຂ້າມນີ້ມີແຕ່ບ້ານຕາແຮ່ເດ້ເຮົາ. ບໍ່ ເບື້ອງນີ້ບ້ານນ້ອງນິວ ບ້ານຮຶກ. ບໍ່? ບ້ານຊົງ. ບ້ານຮຶກ ບ້ານຊົງ. ໂດຍ. ທາງດຽວກັນກັບ ບໍ່ແມ່ນ ແບບວ່າເຮົາໄປທາງນີ້ກະ ຮອດເຮືອນຫຼັງໜຶ່ງເຮືອນກ່ອນເດ້. ທາງເບື້ອງນີ້ຫັ້ນນະ. ທາງດຽວກັນບໍ່? ໂດຍ. ທາງດຽວກັນ. ໂດຍ ໄປເຮືອນ ໄປບ້ານຮຶກ ບ້ານນ້ອງນິວຫັ້ນນະ ເບື້ອງນີ້ເລີຍນະ. ບໍ່ເຄີຍເຂົ້າ ເຮົາຍັງບໍ່ເຄີຍໄປຈັກເທື່ອ. ເຮັດຢາງພາລາ ເຮັດຢູ່ຫັ້ນ ສ່ວນຫຼາຍຫັ້ນບໍ່? ໂດຍ. ຜົວກໍໄປຂາຍໄກ່ຢູ່ຫັ້ນ ໄປສົ່ງໃຫ້ລາວ ຄັນລາວໂທລາວໄປສົ່ງໃຫ້ລາວ. ໂດຍ. ຄັນລາວບໍ່ໂທລາວຂາຍແນວນີ້ລະ. ຂາຍນີ້ກະມີແຕ່ວັດລວງກັນຊື່ໆເນາະ. ໂດຍ. ຖ້າວ່າມື້ໃດຂາຍໄດ້ ຂາຍດີ ມັນກະເບິດໄປເນາະ. ສົມມຸດວ່າຄັນໄກ່ໃຫຍ່ລາວຊື້ລາວ 200,000 ຂາຍໂຕລະ 250,000. ຄັນສົມມຸດວ່າມັນຢາກເຫງົາຢາກຫຍັງກະໄປຂາຍເປັນໂລຢູ່ວຽງ. ໂລເທົ່າໃດເພິ່ນຊື້? ເພິ່ນ ໂລແສນດົງ. ໂລແສນດົງ. ໂດຍ. ແສນດົງນີ້ເປັນເງິນກີບຮອດເທົ່າໃດ? ຮອດບໍ່ 90 ພັນ? ບໍ່ຮອດ. ບໍ່ຮອດບໍ່? ໄດ້ແບບ 70 70 80 ນີ້ແຫຼະເນາະ ປະມານນີ້ເນາະ. ເອົາ ຈັ່ງໃດກໍ ໄປກໍບໍ່ຈັກຝົນບໍ່ຈັກແດດ ໄປບໍ່ມື້. ມັນຢູ່ໃນມື້ອື່ນກໍວ່າຊິເມືອສະຫວັນ ວ່າຊິເມືອມື້ນີ້ແຫຼະ. ຖ້າວຽດໂທບອກເຊົ້ານີ້ວ່າມາດິນຈີ່ແລ້ວມື້ນີ້ນະ. ເຈົ້າຢູ່ເຮືອນກ່ອນເດີ ລາວວ່າ. ໂອເຄ ຊັ້ນເນາະ ກໍມີແຕ່ວ່າ ນີ້ແຫຼະ ໄດ້ເງິນໄດ້ຄຳມາກໍຊື້ໄວ້ເນາະ ເຂົ້ານ້ຳຊ້ຳປາກໍໄດ້. ສຳຄັນອັນນີ້ນີ້ນະ ອັນນີ້ກັບເຈັບເປັນເນາະ. ນີ້ກິນຄູ່ມື້ພີ່ນ້ອງເອີຍ ໄປຫາເຮັດງານຮັບຈ້າງມາກະຕ້ອງມາຊື້ເຂົ້າຄືເກົ່າ. ໂດຍ. ສອບໜຶ່ງບໍ່ຮູ້ວ່າເທົ່າໃດຢູ່ພີ້ເນາະ 600,000 600,000 700,000 ເນາະ ປະມານນີ້ແຫຼະເນາະ. 600,000 ປາຍ. ອີງຕາມເກດເພິ່ນ ຄືວ່າຫັ້ນແຫຼະພີ່ນ້ອງເນາະ. ເອົາ ດີອົກດີໃຈນຳ ດີໃຈຫວານວ່າ ໂອ້ຍ ຜູ້ປະພັນເພິ່ນຊິຊ່ອຍຊ່ຳນີ້ ບໍ່ເຄີຍເຫັນນະ. ນີ້ແຫຼະ ແຂ່ງເຮືອແຂ່ງພາຍມັນແຂ່ງກັນໄດ້ ແຂ່ງບຸນວາດສະໜາມັນແຂ່ງກັນບໍ່ໄດ້ ຄືເວົ້າຫັ້ນແຫຼະ. ໂດຍ. ກໍຄືທາງບໍ່ຕູນກໍໄດ້ບອກໄດ້ຢ້ຳໄປແຫຼະພີ່ນ້ອງເອີຍ ກໍເວົ້າທຸກໆຄລິບເນາະ. ທັງນີ້ແຫຼະທັງນັ້ນກໍຂຶ້ນຢູ່ກັບບຸນວາດສະໜາ. ບໍ່ຕູນບໍ່ຕິເດ້ ສຸດແຕ່ຢາກໃຫ້ໄດ້ ສຸດແຕ່ຢາກໃຫ້ມີ ຜູ້ເພິ່ນບໍ່ມີຢູ່ມີກິນ ສຸດແຕ່ໃຫ້ໄດ້ ແຕ່ວ່າຄືເວົ້າຫັ້ນແຫຼະເນາະ. ທັງນີ້ແລະທັງນັ້ນກໍຂຶ້ນຢູ່ກັບຜູ້ໃຫຍ່ທີ່ເພິ່ນຈະເມດຕາຄອບຄົວໃດ ເບິດເທົ່ານັ້ນພີ່ນ້ອງເນາະ. ບໍ່ຕູນກໍ ລຸງວ່າ ແມ່ນຈິງ ລາວຄືໄດ້ຕົ້ນຜົວຢູ່ນັ້ນນີ້ນະ. ລາວຝາກເງິນມາໃຫ້ ເງິນປີໃໝ່. ໂດຍ. ຂອງຂວັນປີໃໝ່ເພິ່ນວ່າ ໃຫ້ຜົວເຈົ້າ. ຮັກຈອມຮັບເລີຍ ໂອ້ ພີ່ນ້ອງເອີຍ ຂະຫຍັນເດີ ຂະຫຍັນ. ລາວວ່າ ຄັນຂ້ອຍນັ່ງຢູ່ຫັ້ນ ເພິ່ນບໍ່ຮູ້ຈັກວ່າຂ້ອຍເຮັດເອົາ ຂ້ອຍເຈັບອີ່ຫຼີແອວ ເພິ່ນວ່າ. ຄັນແບບວ່າເພິ່ນບໍ່ຮູ້ຈັກ ແລ້ວເພິ່ນວ່າຂ້ອຍຊິເຮັດເອົາ ແລ້ວຢາກໄດ້ເງິນຢາກໄດ້ຄຳ. ກໍວ່າເຂົາກໍ ລາວກໍຮູ້ຄືກັນ ມັນແມ່ນແນວຫາເຮັດເອົາ. ເພາະວ່າລາວຂົນດິນມາຖົມໃສ່ນີ້ນັ້ນ ໂດຍ ຮ້ອນແດດຫົວເດືອມປ່ຽງໆ ກໍຍັງບໍ່ ແລ້ວກາງຄືນກໍ ຍອມຢຸດເດ້ ເຈັບໝົດເລີຍ. ຍາມກາງຄືນນະ ບັດຍາມພັກຜ່ອນ ຍາມຊິນອນນີ້ປວດເບິດແຫຼະແອວເນາະ. ໝົດ ຊື້ຢາ ຊື້ຢາມາກິນ. ບໍ່ຕິແຫຼະ ແນວເຮັດແນວໜັກເນາະ. ໂດຍ ມັນກໍບໍ່ເຊົານຳແດ່ພີ່ນ້ອງເອີຍ ຊິວ່າແນວໃດ. ຂະໜາດເຮົາຍັງນ້ອຍຍັງໜຸ່ມນີ້ກໍຍັງເຈັບແຫຼະ ກໍຊິວ່າ. ເອົາ ຈັ່ງໃດກໍດີໃຈນຳຫຼາຍໆເນາະ ຫຼືວ່າຫຼັງກົງຫຼັງຄານີ້ກໍໄດ້ມຸງເປັນທີ່ຮຽບຮ້ອຍພີ່ນ້ອງເອີຍ ຈະພໍໄດ້ຊົນຮົ່ມຊົນເງົາເນາະ ມີມາຫາໄດ້ແລ້ວກໍຈັ່ງວ່າກັນ. ໂດຍ ກໍຖືວ່າ ຊ່ຳນີ້ກໍສາທຸແລ້ວ ສາທຸແລ້ວເນາະ. ໂດຍ ແມ່ນໆ ດີໃຈນຳຫຼາຍໆ. ໃສອັນທາງອັນອີ່ຫຼ້າເພິ່ນໄປທາງໃດ ໄປຮຽນບໍ່? ຮຽນແລ້ວ. ນ້ອງແຕງຈິງພີ່ນ້ອງເອີຍເນາະ. ທາງແມ່ບັກຄຳເພິ່ນຢູ່ຢູ່ບໍ່ຊັ້ນນີ້ເນາະ? ເພິ່ນຢູ່ຢູ່ບໍ່? ໂດຍ ໂອເຄ ໂອເຄ ພີ່ນ້ອງເອີຍ ເອົາ ກິນເຂົ້າຊັ້ນເດີ ເດີ. ໂດຍ ສະບາຍດີ. ໂດຍ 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 ສະບາຍດີ. ເບິ່ງຢ້ຽມຢາມເພິ່ນກ່ອນ ເປັນຈັ່ງໃດແດ່ເນາະ? ຄືຈັ່ງວ່າງຽບແທ້ ເພິ່ນບໍ່ໄດ້ອັນໄປທາງໃດບໍ່ເນາະ? ໃສ ຄືສຽງດັງປອກໆຢູ່. ໂອ້ ພີ່ ຢູ່ພີ້ເນາະ. ໂອ້ຍ ໂອ້ຍ ນຶກວ່າໄປທາງໃດນະ. ສະບາຍດີ ສະບາຍດີ. ນັ່ງຢູ່ເທິງພີ້ກໍໄດ້ນີ້ ນັ່ງຢູ່ເທິງພີ້ມາ ມັນຈັ່ງໄດ້ອັນນັ້ນ. ແນ່ ແໜ້ນຄັກປານຫຍັງບາດນີ້ເນາະ. ໄປໄລ່ໄມ້ແປ້ນມາແຕ່ໃສນີ້? ນີ້ແປ້ນນີ້ ອ້ອມນີ້ກໍແຜ່ນໜຶ່ງ. ຢູ່ເຮືອນເກົ່າ. ໄປເກັບຢູ່ເຮືອນເກົ່າ. ໂດຍ ເກັບຢູ່ເຮືອນເກົ່າວ່າຕິ. ພໍດີ ພໍດີແມ່ນບໍ່? ເອົາ ພີ່ນ້ອງເອີຍເນາະ ກະພໍດີທາງບ່າວຕູນກໍໄດ້ເຂົ້າມາອີກຮອບໜຶ່ງເນາະ ຢ້ຽມຢາມຄືເກົ່າພີ່ນ້ອງເອີຍ. ມາຍາມໃດບ່າວຕູນຢາກຖາມຢູ່ ອັນ ບ່າວຕູນແນມເຫັນຢູ່ນີ້ ໄດ້ເຈາະແລ້ວບໍ່ກະສອບເຂົ້າໃໝ່ນະ? ລອງເບິ່ງແຫຼະ ໄດ້ຈິ ຍັງທັນໝົດ. ອໍ ຍັງ ເກົ່ານັ້ນ ເຂົ້າເກົ່າຍັງຢູ່. ໂດຍ ກໍຍັງ ລອງຊິກິນບໍ່ ໝາບໍ່? ຮະ? ໝາກິນບໍ່? ໝາ? ໂດຍ ໝາມາແຕ່ໃສເອື້ອຍ? ໝາລົດຕຳເຊົ້ານີ້. ບໍ່? ໂດຍ ໝາລົດຕຳ. ໂດຍ ໝາໃຜນະ? ໝາແມ່ຕົວຈິງ. ໝາແມ່ນ້ອງຕົວຈິງນີ້. ໂດຍ ລົດຕຳ. ໝາບັກໃຫຍ່. ຕາຍ ເສຍດາຍເດ້ເນາະ. ໃສຜົວເຈົ້າໄປໃສຊະ? ເຮັດໝາ. ຜົວເຈົ້າໄປເຮັດໝາ. ເຮົາບໍ່ໄດ້ກິນດົນແລ້ວເອີຍ. ກໍບໍ່ໄດ້ກິນຄືກັນ. ບໍ່? ເຮົາໄປຄົວໃຫ້ໃຜຊະ ໃຜກິນ? ລາວເອງກິນ ກັບພໍ່ເຂົາມາໄກ່ຫັ້ນ ພໍ່ເຂົາລ້ຽງ. ບໍ່? ແຕ່ເຈົ້ານະບໍ່ໄດ້ກິນ ບໍ່ໄດ້ກິນ. ເຮົາກໍຂອບໃຈຫຼາຍໆ. ແຕ່ກ່ອນນັ້ນເຮົາກິນ ແຕ່ກ່ອນນັ້ນນະ. ເອື້ອຍຄືກັນແຫຼະ. ບໍ່? ແຕ່ກ່ອນນັ້ນບ່າວຕູນກິນຢູ່ພີ່ນ້ອງເອີຍ ຕັ້ງແຕ່ ໂອ້ຍ ກໍນັບ ຢາກອີກ. ມັນບໍ່ຄິດຢາກເອງມັນຫັ້ນນະ. ແຕ່ນ້ອຍຜູ້ເຄີຍກິນຢູ່. ຖາມວ່າແຊບບໍ່? ແຊບຢູ່ເດ້. ໂດຍ ແຊບ. ຫວຽດມັກໄດ້ມາເດ້. ຫວຽດນະ. ຊີ້ນໝາແຮງແພງກວ່າຊີ້ນໝູອີກ. ຊີ້ນໝາຢູ່ຫວຽດບໍ່? ໂດຍ. ສ່ວນລະ ໂຕລະ 500,000 600,000. ໂຕລະ 500,000 600,000. ເຊື່ອຢູ່ພີ່ນ້ອງ ກໍສ່ວນຫຼາຍກໍມີແຕ່ຫວຽດນັ້ນແຫຼະ ທີ່ເພິ່ນອັນນັ້ນ ມາຫາແລກເນາະ ມາຫາແລກເອົາມາ ເອົາຄຸ ເອົາກະຊາມ ເອົາຖ້ວຍ ເອົາບ່ວງມາແລກກັນນະ. ເພິ່ນຂ້າມໄປຫວຽດພຸ້ນ ຖືວ່າເປັນອາຫານຊັ້ນເລີດເພິ່ນແລ້ວນີ້ເນາະ. ເອື້ອຍຊິກຽມໄປເຮັດມັນຕົ້ນໄປສວນ ແຕ່ຜູ້ບໍ່ມີໃຜເອົາເດັກນ້ອຍ. ບໍ່? ໂດຍ ຜົວໄປເຮັດນາ. ແດດໆນີ້ພາລູກໄປກໍມັນໄຫ້ ສະນັ້ນມັນມາ. ຜົວນະໄປແຕ່ເຊົ້າພຸ້ນ. ໄປເຮັດມາຍັງບໍ່ທັນມາຢູ່. ໂດຍ. ເຈົ້ານະຕຽມວ່າຊິໄປສວນມັນ. ໂດຍ. ແລ້ວບັດຢ້ານບໍ່ມີຜົວລູກ. ໂດຍ. ເຮັດໄດ້ຊະ ບັດນີ້ກໍຕ້ອງຖ້າເນາະ. ໂດຍ. ມື້ອື່ນອີກໄປເຊົ້າ. ມັນສວນເຈົ້າເອງບໍ່? ໂດຍ. ໃຫຍ່ເຕີບແລ້ວບໍ່ມັນເຈົ້ານະ? ໂດຍ ໃຫຍ່ເຕີບ. ມັນເຂົາກໍມີ. ເນາະ ຄັກແນ່ເດ້ພີ່ນ້ອງເອີຍ ງາມເດ້ສ່ຳນີ້ນະ. ເອົາ ກະນີ້ແຫຼະພີ່ນ້ອງເອີຍເນາະ ກະ ດ້ວຍຄວາມທີ່ມັນ ຊິວ່າຈັ່ງໃດ ມັນບໍ່ມີຜູ້ເອົາລູກລາວ ສຸດແຕ່ຢາກໄປລາວກໍໄດ້ ແຕ່ວ່າມັນພັດ ມັນບໍ່ມີຜູ້ເອົາແລ້ວມັນຍາກ ຖ້າຜົວມາ. ໂດຍ. ແບບພາກັນໄປນຳກັນ ແລ້ວກະອັນນັ້ນ ກາງຮົ່ມກາງເຕັນ ແບບຢູ່ໄຮ່ຢູ່ສວນ ສາມຄົນພໍ່ລູກກໍບໍ່ໄດ້ບໍ່? ມັນໄຫ້ເດັກນ້ອຍ ມັນບໍ່ໄດ້ຢູ່ບ່ອນດຽວ. ມັນໄຫ້ ໄຫ້ກໍອົດເອົາ ຍົວະເອົານີ້ແຫຼະ. ມັນແອບ ມັນດຶງໝົດ ກົກມັນຕົ້ນ ມັນດື້ ຂະໜາດພາມາກໍບໍ່ໄດ້ມາ. ມັນເຮັດຮັກໝົດ. ຄຳວ່າເພິ່ນຢາກມານີ້ ຄຳບໍ່ພາມານີ້ ເພິ່ນຊິລຶງ. ໂດຍ. ໄຫ້ດຶງ ເນາະ ຄັກແນ່ດີຊະ. ເອົາ ມື້ນີ້ກໍມີແຕ່ວ່າຖ້າກ່ອນເທົ່ານັ້ນແຫຼະ. ໂດຍ. ຜົວໄປຄົວໝາຢູ່. ໂອ້ຍ ພີ່ນ້ອງເອີຍເນາະ ນີ້ແຫຼະ ມັນຂ້າມໄປຂ້າມມາ ພັດລົດຫຼາຍແດ່. ວານນີ້ໄປຖາມຫວຽດ ຫວຽດກະຄາວຽກປີໃໝ່ນີ້ຄືກັນ ເມືອໝົດ. ຫວຽດນະ? ໂດຍ ຖາມໂຮງງານຈີນ ໂຮງງານຈີນກະວ່າຍັງປີໃໝ່ ໄປຮັບຈ້າງເອົາ. ກະຄືກັນລະຢູ່ແຫຼະ. ບໍ່ມີວຽກເຮັດ ກະໃຫ້ມັນເອົາລູກແຫຼະ ໄປເຮັດຫຍ້າແຫຼະ. ຜົວໄປເຮັດບໍ່ໄດ້ບໍ່? ເອົາລູກ ແບບວ່າຮັກຊວນຫຼາຍພີ່ນ້ອງເອີຍ ມີແຕ່ເມຍແຫຼະໄປເຮັດວຽກ ຜົວພັດເອົາລູກ. ເປັນຫຍັງເຖິງອັນ ຜູ້ໜຶ່ງເອົາລູກ ຜູ້ໜຶ່ງເອົາເມຍ ເອົາໄປເສຍຫຍ້າ. ຜູ້ໜຶ່ງເມື່ອຍກັບຜູ້ໜຶ່ງອີກ. ປ່ຽນກັນ. ຫາກແຕ່ວ່າປະຕູນເຫັນສ່ວນຫຼາຍກໍມີແຕ່ຜູ້ຊາຍເອົາ ແລະຜູ້ຍິງໄປເຮັດວຽກ. ໂດຍ. ຜູ້ຊາຍນັ້ນເອົາລູກຢູ່ເຮືອນ ນັ້ນນະ ຕາມທີ່ເຫັນມາ ໂດຍ ແຕ່ລະເທື່ອຫັ້ນນະ. ໂດຍ. ເປັນ ຮະ ໂທລະສັບ ຂ້ອຍວ່າຢູ່ຂອງຜູ້ໃດວ່າ ລືມ ຈັ່ງແມ່ນເພິ່ນພ້າວເນາະວ່າ. ໂອ້ຍ ເອົາ ຊາກແບັດໄວ້ລືມ ນັ້ນ ຈັບເອົາແຕ່ນີ້ ນັ້ນເນາະ. ຂ້ອຍກໍນຶກວ່າອັນ ຄິດວ່າອັນ ຂອງບ່າວບຸນວັນປ່າຊີ້ດອກ ເບິ່ງເພິ່ນວ່າບໍ່ແມ່ນ. ໂອ້ຍ ຈະແມ່ນພ້າວເນາະວ່າ ເພິ່ນພາອອກມາແຕ່ເຊົ້າເດ້. ຮະ? ພາອອກມາແຕ່ເຊົ້າ. ແຮງສວຍຄັບ ມັນຮ້ອນເນາະ ອາກາດມັນຮ້ອນ. ຮ້ອນເດ້ ນີ້ແຫຼະພີ່ນ້ອງເອີຍ ກໍຈະເຊົ້າແດ່ໜ້ອຍໜຶ່ງ ຫາກເຊົ້າກໍບໍ່ເຊົ້າປານໃດແຫຼະ. ຕົວນີ້ຖ່າຍເບິ່ງແດ່ນະ ບັນທຶກແຕ່ເຫິງນະ. ອໍ ຕ້ອງອັບເດດເດີ ອັບເດດ ອັບເດດໃໝ່ບໍ່? ອັບເດດອັນວ່າອັນຄາຍມາສເຕີນະ ຄາຍມາສເຕີບໍ່? ອັບເດດນັ້ນແຫຼະ ອັບເດດແລ້ວບໍ່? ແມ່ນ ເຄື່ອງນີ້ນະ ມັນ ຄືຮູ້ນະຕິ ຄືຮູ້ນະ. ພະຍາດມັນເນາະ ພະຍາດມັນ. ເອົາ ເຂົ້າໃຈ ເຂົ້າໃຈ ໂອເຄ ໄປພຸ້ນແຫຼະ ນັ່ງເຝົ້າກົກມ່ວງ ໂອເຄ ໄປລົງຄລິບພີ່ນ້ອງເອີຍເນາະ ມັນຢູ່ນີ້ບໍ່ຄ່ອຍມີສັນຍານ. ນ້ອງອັນນັ້ນກໍໄປແລ້ວ ຮະ? ໄປທາງໃດເບິດລະ? ໄປເຊໂປນ ເຊໂປນ. ມີກັບຊາວສີ່ດອກແຄ ຂອງມີຊາວສີ່ດອກແຄ ໄປເຊໂປນ. ເຮັດໃບສຳມະໂນ. ໂດຍ. ອໍ ຕັ້ງຊາວສີ່ດອກແຄນີ້ບໍ່ ໄປອັນບໍ່? ກົກມີກັບຊາວດອກແຄຜູ້ດຽວ ມັນຢ້ານ. ກໍເລີຍນ້ອງກອງມີໄປນຳ. ໂດຍ. ກັບພໍ່ເຂົານ້ອງຊາຍ ໃຜ ແລະໃຜເກາະ? ບ້ານນາຍນ້ອຍ ພໍ່ເຂົານ້ອງຊາຍ. ພໍ່ນ້ອງຊາຍ. ໂດຍ. ອໍ ພໍ່ນ້ອງຊາຍບໍ່ພາໄປ? ໂດຍ. ລົງເຟສຢູ່ເຊໂປນພຸ້ນນັ້ນນະເນາະ. ໂດຍ. ໂອເຄ ໂອເຄເນາະ ເອົາ ກໍດີໃຈນຳແຫຼະທີ່ເພິ່ນໄດ້ເຮັດເນາະ. ໂດຍ. ເຈົ້າກໍມີຄືກັນບໍ່? ບໍ່ ບໍ່ມີຄືກັນ. ໂດຍ. ເປັນຫຍັງກໍບໍ່ມີໝົດເລີຍ. ສະບາຍດີ. ກິນຫຍັງຄືປາກບໍ່ຢຸດບໍ່ຢ່ອນແທ້? ເດ້ ມານັ່ງຂ້າງແມ່ພີ້. ມັນຮ້ອນແດດນະ. ໂອເຄ ນັ້ນແຫຼະ. ກິນແລ້ວບໍ່ເຂົ້າ? ຍັງ. ຍັງອີກແຫຼະ. ກິນແຕ່ຂະໜົມ. ເອີຍ ເນາະ ຂະໜົມກໍມັນມັກຂະໜົມ ເຂົ້າມັນບໍ່ໄດ້ກິນ. ແຕ່ນ້ອຍນັ້ນມັກຂະໜົມ ໃຫຍ່ມາກໍຍັງມັກຢູ່. ເຂົ້າມັນບໍ່ໄດ້ແຮງກິນ. ເລີ່ມມັນເລີ່ມອ້ວນຂຶ້ນແລ້ວເດ້ພີ່ນ້ອງ. ເພິ່ນໄດ້ກິນຢູ່ ບໍ່ຂາດສົບຂາດປາກເດ້. ແຕ່ ຂະໜົມ ບາງເທື່ອຈິລະມາແລ້ວກໍມາຕ້ອນ ຊື້ມາຕ້ອນເພິ່ນ. ພຸ້ນລະບັດ ເພິ່ນຊິບໍ່ໄດ້ກິນພຸ້ນລະ ເພິ່ນຊິອົດຕິ. ຈ່ອຍແລ້ວ ນ້ອງບໍ່ໄດ້ມາ ບໍ່ໄດ້ມາ. ເອົາກິນກ່ອນ ກິນກ່ອນເນາະ. ໂອ້ຍ ຄັກແນ່ດີ. ເອົາ ກະພໍດີພີ່ນ້ອງເອີຍເນາະ ກະດຽວທາງອີ່ຫຼ້າ ຈັກບ່າວຕູນຊິຖາມແມ່ເພິ່ນນີ້ຊິຮູ້ບໍ່ເດ ບໍ່ເອື້ອຍ? ເຈົ້າຈຳວັນເດືອນປີເກີດລູກສາວເຈົ້າໄດ້ຢູ່ບໍ່? ເດືອນ 3. ເດືອນ 3. ໂດຍ. ວັນທີຫຍັງນະ? ບໍ່ຮູ້ວັນທີ ແຕ່ວັນເກີດມັນວັນສຸກ. ເກີດວັນ ຮະ? ເກີດວັນສຸກບໍ່ນາງ? ໂດຍ. ເຈົ້າເກີດວັນສຸກບໍ່? ຂ້ອຍຮູ້ໄດ້ເນາະ. ໂອ້ ເກີດມື້ດຽວກັບລາວເວົ້າເລີຍເດ້ ວັນສຸກນີ້ ບ່າວຕູນ. ວັນທີເອື້ອຍບໍ່ຮູ້ ແຕ່ວັນສຸກກະເດືອນ 3. ນ້ອງຂ້ອຍກໍເກີດວັນສຸກ. ບໍ່? ຮູ້ແຕ່ວ່າເກີດວັນສຸກ. ໂດຍ. ເດືອນ 3 ແມ່ນບໍ່? ໂດຍ. ແຕ່ວ່າວັນທີນີ້ບໍ່ຮູ້ເນາະ. ໂດຍ. ລາວເວົ້າເກີດວັນສຸກຄືກັນ. ລາວເວົ້າເກີດວັນສຸກ. ຫົວລະວັນນີ້. ເອົາ ກະພໍດີມີທາງ FC ເພິ່ນສົ່ງມາບອກເນາະ ເລື່ອງກ່ຽວກັບວັນເດືອນປີເກີດອີ່ຫຼ້າເພິ່ນນີ້ ແລ້ວບໍ່ຮູ້ວ່າມັນແມ່ນບໍ່ ຫຼືວ່າຈັ່ງໃດເນາະ. ທາງບ່າວຕູນກໍໄດ້ບໍ່ກ້າຟັນທົງພີ່ນ້ອງ. ນີ້ແຫຼະ ທາງບ່າວຕູນກໍໄດ້ມາຖາມທາງແມ່ນ້ອງໃຈດີນີ້ ລາວວ່າເກີດເດືອນ 3. ໂດຍ. ເດືອນ 3 ນີ້ກໍຜ່ານມາໄດ້ເດ້ນີ້ເນາະ. ພ.ສ. ນີ້ບໍ່ຕ້ອງເວົ້າເຖິງນີ້ ຈັກຢູ່ບໍ່? ພ.ສ. ນີ້ ປີ ບໍ່ຮູ້ ຮູ້ແຕ່ເດືອນ 3. ໂດຍ. ຫາກແຕ່ວ່າອີ່ຫຼ້າ 13 ບໍ່? ຂ້ອຍກໍບໍ່ຮູ້. ໂອ້ຍ ຊິໄລ່ໄປໄດ້ເດບາດນີ້ພີ່ນ້ອງເອີຍເນາະ. ອັນນີ້ມີທາງ FC ເພິ່ນເນາະ ທີ່ເພິ່ນສົ່ງເຂົ້າມາບອກວ່າວັນເກີດອີ່ຫຼ້ານີ້ແຫຼະ ວ່າເປັນເດືອນນີ້ວ່າຊັ້ນ ວັນທີ 15 ວ່າຊັ້ນ. ຫາກແຕ່ວ່າບໍ່ແມ່ນເດືອນນີ້ເນາະ. ໂດຍ. ບໍ່ແມ່ນເນາະ. ເດືອນຫຍັງ ໄກ່ຢູ່ຫວຽດຊິກິນກຸດ. ໄກ່ຫວຽດຊິກິນກຸດ. ໂດຍ. ຫວຽດຊິກິນກຸດ ກິນກຸດຈີນນີ້ບໍ່? ເອົາ ຍາມໜາວເນາະ. ກຸດຫວຽດ. ໂດຍ. ມັນແມ່ນຕຸດຈີນນັ້ນບໍ່ພີ່ນ້ອງເອີຍ ແມ່ນບໍ່? ແມ່ນໆ. ແມ່ນບໍ່ລະ? ໂດຍ. ອໍ ພຸ້ນແຫຼະ ຊ່ວງເດືອນ 2 ເດືອນ 2 ເດືອນ 2 ເດືອນ 3 ເດືອນດຽວກັນບໍ່? ຫຼືວ່າເບິດເດືອນຫວຽດກິນກຸດຈີນນີ້ ແລ້ວກະຂຶ້ນມາ ໝົດຫວຽດກິນກຸດ ຂຶ້ນມາ. ເປັນເດືອນ 3. ໂດຍ. ໂອ້ ແມ່ນແຫຼະສະ ຄຳວ່ານັ້ນນະ ເດືອນ 3. ຍາມເຂົາຖາງໄຮ່. ສ່ວນຫຼາຍຢູ່ພີ້ນະ ຄືຮູ້ແຫຼະພີ່ນ້ອງ ເພິ່ນໄດ້ລູກອອກມາກະເນາະ ເພິ່ນບໍ່ໄດ້ຄ່ອຍຈົດ ບໍ່ໄດ້ຄ່ອຍຈົດ ບໍ່ໄດ້ຄ່ອຍແຕ້ມ. ໂອເຄ ເນາະ ສະແດງວ່າ ເບົາ ອັນນີ້ ເບົາບຸນຖາມເຈົ້າມື້ນັ້ນນັ້ນ ຈະແມ່ນມື້ນັ້ນບໍ່ຈັກ ທີ່ເບົາບຸນຖາມເຈົ້າຕອນກາງຄືນມື້ນະ. ແລະເຫັນ FC ແລະເພິ່ນຄອມເມັນມາບອກ ອີ່ຫຼ້າເພິ່ນເກີດປີນັ້ນປີນີ້ ໂນ່ນນີ້ນັ້ນຫັ້ນນະ. ແຕ່ວ່າທາງອີ່ຫຼ້າເພິ່ນນີ້ບໍ່ຮູ້ຈັກດອກ. ຖາມແມ່ກະ ແມ່ກະບອກວ່າ ຮູ້ແຕ່ວ່າເກີດເດືອນ 3 ຊື່ໆ ວ່າຊັ້ນຫັ້ນນະ ກໍຊິວ່ານັ້ນໂລດ. ສະແດງວ່າບໍ່ຖືກ ໂຕອັນທາງ FC ເພິ່ນສົ່ງມານີ້ເນາະ ເພາະວ່າທາງບ່າວຕູນ ເອົາ ທີແລກທາງ ລະບ່າວວ່າຊິມາອັນ ແຈ້ງວ່າວັນເກີດເຈົ້າຕົງກັບມື້ນັ້ນວັນທີນັ້ນເດ້ນີ້ ມາຖາມຈາກປາກແມ່ລາວລະຢ່າລະບາດ ເພາະວ່າມັນກະສຳຄັນຢູ່ນຳນີ້ແຫຼະ ຜູ້ປົກຄອງນີ້ເດ້ພີ່ນ້ອງ ຄືພໍ່ແມ່ນີ້ແຫຼະເນາະ ເພິ່ນຈະຮູ້ດີວ່າເພິ່ນໄດ້ເດືອນໃດ ເກີດເດືອນໃດຫັ້ນນະພີ່ນ້ອງເນາະ. ທີແລກວ່າບ່າວຕູນກໍບໍ່ໄດ້ກາຣັນຕີດອກວ່າອີ່ຫຼ້າເພິ່ນເກີດຕາມທີ່ FC ເພິ່ນຄອມເມັນມາບອກ ຫຼືວ່າເພິ່ນສົ່ງມາບອກ. ຖ້າບໍ່ເພິ່ນວ່າເພິ່ນເກີດເດືອນເມສານີ້ ວັນທີ 15 ນີ້ກໍໂຍ ອີກບໍ່ກີ່ມື້ນີ້ເດ້ນີ້ເນາະ ຫາກແຕ່ວ່າບໍ່ແມ່ນເນາະ. ເຮົາບໍ່ຮູ້ໂລດແຫຼະ ອັນນີ້ກໍໄດ້ ສາວແຊໂລດໂຕນີ້. ເອົາເນາະ ກະທາງອີ່ຫຼ້າເພິ່ນເກີດເດືອນ 3 ເດີພີ່ນ້ອງເດີ ແຕ່ວ່າ ພ.ສ. ປີນີ້ກະຖາມທາງແມ່ລາວນີ້ກະຊິບໍ່ຈັກດອກ ຫາກແຕ່ວ່າທີ່ແນ່ໆນະ ນະຕອນນີ້ນີ້ 13 ເນາະ 13 ບໍ່ຈົ້ານະ? ຂ້ອຍກໍວ່າ 12 ຂ້ອຍກໍວ່າ 13 ຂ້ອຍກໍ ບໍ່ມີນະວ່າຂ້ອຍ 13 ແຕ່ຄືກໍວ່າ 12 ບໍ່ ທາງປະຕູເຈົ້ານີ້ຊິໄດ້ຈົດໄວ້ຢູ່ປະຈະ ທາງພໍ່ເຖົ້າເຈົ້ານະ ຢູ່ໃນໃບສຳມະໂນຄົວ ຊິເປະຢູ່ບໍ່ເດ້ເນາະ? ເຮົາຈົດນະ ຈົດຢູ່ຄອບຄົວນະ ກໍນ້ອງຈິງໆນະເປັນອ້າຍ ຂ້ອຍເປັນນ້ອງອີກ. ອັນໃດເກາະ? ເພາະອາຍຸມັນນ້ອຍ ເພາະຫຍັງ? ມັນຍາກເດ້ພີ່ນ້ອງ ສ່ວນຫຼາຍເນາະ. ເອົາ ຈັ່ງໃດກໍມີແຕ່ວ່າຄາດຄະນິງເດົາເອົາເທົ່ານັ້ນແຫຼະ ເພາະວ່າຮູ້ແຕ່ວ່າເດືອນ 3 ພ.ສ. ນີ້ບໍ່ຮູ້ວ່າ ພ.ສ. ຫຍັງເນາະລະ. ມື້ນີ້ເຈົ້າຄືບໍ່ໄດ້ໄປຮຽນ? ຮະ? ເປັນໄຂ້ ເປັນໄຂ້. ໂອ້ຍ ກິນແລ້ວບໍ່ຢານະ? ກິນຢາບໍ່ຢາ ບໍ່ໄດ້. ບໍ່ ຄຳວ່າບໍ່ທັນກິນ ລະວ່າມີຢາຢູ່ໃນຖົງນະ ທິບຟີ ດີຄໍເຈນ ມີຢູ່. ດຽວລາວບ່າວຊິເອົາໃຫ້ ແຕ່ວ່າກິນແລ້ວເນາະ ກິນຢາແລ້ວ ແລະໃຫ້ເຊົາໄວໆ. ໂອ້ຍ ເຂົ້າກໍຍັງບໍ່ທັນກິນ ກິນແຕ່ຂະໜົມເພິ່ນກໍໄດ້. ຊິໄດ້ຫຍັງກິນເຂົ້າຊະ? ບໍ່ຮູ້. ຕາຍຄັກບາດນີ້ ໃຜເຮັດສູ່ກິນ? ບໍ່ຮູ້ ແລ້ວກັນ. ໂອ້ຍ ເນາະ ອີ່ມກິນຂະໜົມ. ຫຶ? ອີ່ມກິນຂະໜົມ. ອີ່ມຂະໜົມ. ມັນຈັກໜ້ອຍກໍເຈັບທ້ອງອີກເດ້ຫະ ເຫັນບໍ່ ຄືມື້ວານນີ້ ຈັກໜ້ອຍກໍປວດທ້ອງຈຸ້ຍໆອີກແລ້ວ. ເຂົ້າບໍ່ກິນ ກິນເຂົ້ານຳເດີ ແພ້ກະເພາະໄດ໋. ເອົາ ມີແຕ່ວ່າໃຫ້ທາງອີ່ຫຼ້າເພິ່ນພັກຜ່ອນກ່ອນພີ່ນ້ອງເນາະ. ກໍໃຫ້ເຊົາໄວໆຫັ້ນແຫຼະ ກິນຫືດກິນຢາແລ້ວກະ ແຕ່ກໍຍັງບໍ່ໄດ້ເຈັບແຮງຕິ? ຮູ້ສຶກວ່າມັນບໍ່ ຮະ? ໂອເຄເດີຊັ້ນເດີ ເຊົາໄວໆເດີ. ເອົາ ສຳບາຍດີປ້າລຸງກ່ອນ. ສະບາຍດີ. ພັກຜ່ອນ ພັກຜ່ອນເດີ. ໂອເຄ ພີ່ນ້ອງເອີຍ ພຸ້ນແຫຼະ ນອນນີ້ແຫຼະ ມັນຈະໄດ້ເຢັນໆ ນີ້ ນອນໂລດ ຊິເປັນຫຍັງ ຢູ່ຮົ່ມພໍດີພີ່ນ້ອງເອີຍເນາະ. ເອົາ ຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີ. ພໍ່ຕູນຕັ້ງໃຈມາວ່າຈະແຈ້ງວັນເດືອນປີເກີດເພິ່ນ ມາຖາມແມ່ຜູ້ປົກຄອງເພິ່ນວ່າບໍ່ແມ່ນວ່າຊັ້ນ ເກີດເດືອນ 3 ພໍ່ຕູນກໍເລີຍບໍ່ໄດ້ບອກເພິ່ນເນາະ. ເອົາ ເພາະວ່າ ພ.ສ. ນີ້ກໍບໍ່ຮູ້ເນາະ ວັນເກີດອີ່ຫຼ້າເພິ່ນ ແມ່ເພິ່ນຈຳບໍ່ໄດ້ພີ່ນ້ອງ ແຕ່ເຮົາກໍເລີຍບໍ່ຈັກຄວາມຊິໄລ່ນະພີ່ນ້ອງເນາະ. ເອົາ ກໍແລ້ວແຕ່ ບໍ່ເປັນຫຍັງພີ່ນ້ອງເອີຍ ຈັ່ງໃດກໍຂອບບຸນຂອບຄຸນເນາະ ຂອບອົກຂອບໃຈທາງ FC ທີ່ຄອຍຜັກດັນ ແລະເບິ່ງຄລິບໃຫ້ໂດຍບໍ່ຂ້າມໂຄສະນາ. ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງເນາະ ປີໃໝ່ສົງການພີ່ນ້ອງເນາະ. ກັບບ້ານກັບຊ່ອງ ຂໍໃຫ້ເດີນທາງປອດໄພ. ບໍ່ວ່າຊິຢູ່ໃກ້ຢູ່ໄກ ກໍຂໍໃຫ້ລະມັດລະວັງໃນການເດີນທາງ ປອດໄພເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ກັບມາຢ້ຽມຢາມບ້ານຊ່ອງ ຢ້ຽມບ້ານຢ້ຽມຊ່ອງ ຢ້ຽມພໍ່ຢ້ຽມແມ່ເນາະ ມາລົດນ້ຳດຳຫົວຜູ້ເຖົ້າຜູ້ເພິ່ນຢູ່ບ້ານຢູ່ຊ່ອງເນາະ ໃຫ້ເດີນທາງປອດໄພເດີ ເບິດສູ່ຄູ່ສູ່ຄົນ. ເອົາ ລ່ຳລາແລ້ວ ສຳບາຍດີເດີພີ່ນ້ອງເດີ.